ວຽກງານການທ່ອງທ່ຽວແມ່ນໜຶ່ງໃນວຽກງານບຸລິມະສິດຂອງລັດຖະບານແຫ່ງ ສປປ ລາວ, ເນື່ອງຈາກວ່າຂະແໜງການທ່ອງທ່ຽວແມ່ນຂະແໜງທີ່ມີທ່າແຮງໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ມີທ່າອ່ຽງຂະຫຍາຍຕົວສູງ. ເປັນຂະແໜງການທີ່ປະກອບສ່ວນສ້າງວຽກເຮັດງານທຳທັງທາງກົງ ແລະ ທາງອ້ອມ ຢູ່ໃນຕົວເມືອງ ແລະ ຊົນນະບົດ, ທັງຊຸກຍູ້ຂະແໜງການກ່ຽວຂ້ອງໃຫ້ພັດທະນາຮ່ວມກັນຢ່າງເປັນຈຸດສຸມ. ການທ່ອງທ່ຽວຍັງປະກອບສ່ວນເຂົ້າໃນການອະນຸລັກຊັບພະຍາກອນທຳມະຊາດ, ຊີວະນານາພັນ, ຊ່ວຍປົກປັກຮັກສາ, ຟື້ນຟູ ແລະ ເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມຂອງປະເທດໃຫ້ແກ່ຜູ້ມາຢ້ຽມຢາມ. ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະ 2 ແມ່ນສຸມໃສ່ປັບປຸງບັນດາຕົວເມືອງທ່ອງທ່ຽວຢູ່ເຂດພາກກາງ ແລະ ພາກໃຕ້ຂອງ ສປປ ລາວ ສາມາດປັບຕົວເຂົ້າກັບສະພາບການປ່ຽນແປງຂອງດິນຟ້າອາກາດ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ ແລະ ມີຄວາມຍືນຍົງ. ເຂດອ່າງນ້ຳງື່ມ 1 ທີ່ເມືອງແກ້ວອຸດົມ ແຂວງວຽງຈັນ ເປັນເຂດທີ່ສ້າງໂອກາດຫຼາຍຢ່າງໃນການພັດທະນາກິດຈະກຳການທ່ອງທ່ຽວທາງນ້ຳທີ່ຫຼາກຫຼາຍ ແລະ ໄດ້ມາດຕະຖານສາກົນ. ຍ້ອນເຫັນໄດ້ຄວາມສຳຄັນດັ່ງກ່າວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ສົມທົບກັບອົງການປົກຄອງແຂວງວຽງຈັນ ປັບປຸງໂຄງລ່າງພື້ນຖານ, ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ແນໃສ່ປັບປຸງໃຫ້ເປັນສະຖານທີ່ພັກຜ່ອນ, ສຳຜັດກັບຄວາມສວຍງາມຂອງທຳມະຊາດ, ຄຽງຄູ່ກັບການອະນຸລັກຊີວະນານາພັນ ແລະ ການຄຸ້ມຄອງແຫຼ່ງນ້ຳໃຫ້ມີຄວາມຍືນຍົງ. ເພື່ອເປັນແນວທາງໃນການພັດທະນາ ແລະ ຄຸ້ມຄອງສະຖານທີ່ພັກຜ່ອນ ແລະ ທ່ອງທ່ຽວພາຍໃນ ແລະ ອ້ອມຮອບເຂດອ່າງນ້ຳງື່ມ 1, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຮ່ວມກັບອົງການປົກຄອງແຂວງວຽງຈັນ ສ້າງແຜນແມ່ບົດພັດທະນາ ແລະ ຄຸ້ມຄອງການທ່ອງທ່ຽວສຳລັບປີ 2025 ເຖິງ 2035. ພ້ອມດຽວກັນນີ້ ກໍໄດ້ສຸມໃສ່ປັບປຸງເສັ້ນທາງເຂົ້າເຖິງ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວຢູ່ເຂດໜ້າເຂື່ອນອ່າງນ້ຳງື່ມ 1 ຊຶ່ງໄດ້ເຊັນສັນຍາກໍ່ສ້າງໃນວັນທີ 26 ເມສາ ປີ 2021 ລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ບໍລິສັດຄຳຟອງກຣຸບ ຈຳກັດຜູ້ດຽວ ໃນມູນຄ່າສັນຍາເບື້ອງຕົ້ນ 4,669,065.14 ໂດລາສະຫະລັດ. ຜ່ານການຈັດຕັ້ງປະຕິບັດວຽກງານກໍ່ສ້າງຕົວຈິງ, ມູນຄ່າສັນຍາດັດແກ້ທັງໝົດເພີ່ມຂຶ້ນເປັນ 5,330,799.28 ໂດລາສະຫະລັດ, ເພື່ອກວມເອົາວຽກງານເພີ່ມເຕີມ, ເຮັດໃຫ້ສະຖານທີ່ທ່ອງທ່ຽວໃນເຂດດັ່ງກ່າວມີຄວາມເໝາະສົມ ແລະ ປອດໄພກວ່າເກົ່າ. ບັນດາໜ້າວຽກທີ່ສຳເລັດມີຄື: 1. ປັບປຸງເສັ້ນທາງເຂົ້າເຖິງເຂດອ່າງນ້ຳງື່ມ 1 ຄືນໃໝ່, ຄວາມຍາວ 6.3 ກິໂລແມັດ, ເປັນເສັ້ນທາງຄອນກຣີດ ເຊື່ອມຕໍ່ກັບເສັ້ນທາງຫຼວງໝາຍເລກ 10. ປັບປຸງເສັ້ນທາງຊອຍພາຍໃນເຂດທ່າເຮືອດ້ວຍຄອນກຣີດພິມລາຍ ພ້ອມທັງທາງຍ່າງ ເພື່ອໃຫ້ມີຄວາມສະດວກ ແລະ ຄວາມປອດໄພ. 2. ປັບປຸງພື້ນທີ່ຈອດລົດໃນເນື້ອທີ່ 1,200 ຕາແມັດ. 3. ກໍ່ສ້າງບ່ອນຊົມທິວທັດທຳມະຊາດ ເປັນພັກແບບຂັ້ນໄດຢູ່ເຂດທ່າເຮືອ. 4. ປັບປຸງຈຸດຊົມທິວທັດທຳມະຊາດສາມຈຸດ, ຢູ່ດ້ານເທິງໜຶ່ງຈຸດ ແລະ ຢູ່ທ່າເຮືອສອງຈຸດ. 5. ກໍ່ສ້າງຝາກັ້ນເຈື່ອນແຄມນ້ຳທ່າເຮືອ ແລະ ຢູ່ຫຼັງອາຄານຮ້ານຄ້າ ດ້ວຍການວາງກະຕ່າຫີນ. 6. ກໍ່ສ້າງອາຄານຮ້ານຂາຍເຄື່ອງເຈັດຫຼັງ, ມີ 32 ຫ້ອງ ທີ່ມີເນື້ອທີ່ 3,860 ຕາແມັດ ທີ່ປ່ຽນແທນບັນດາຮ້ານເກົ່າໃຫ້ມີຄວາມເປັນລະບຽບ ແລະ ສວຍງາມ. 7. ກໍ່ສ້າງຮ້ານອາຫານສາທາລະນະເພື່ອຮອງຮັບນັກທ່ອງທ່ຽວ. 8. ກໍ່ສ້າງສາລາວົງມົນຊົມທິວທັດທຳມະຊາດສຳລັບນັກທ່ອງທ່ຽວ. 9. ກໍ່ສ້າງປະຕູໂຂງເພື່ອຍິນດີຕ້ອນຮັບເຂົ້າສູ່ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1. 10. ກໍ່ສ້າງຫ້ອງນ້ຳສາທາລະນະສຳລັບນັກທ່ອງທ່ຽວ ແລະ ຄົນພິການ. 11. ກໍ່ສ້າງອາຄານເກັບມ້ຽນຂີ້ເຫຍື້ອ ພ້ອມຈັດສັນຖັງເກັບມ້ຽນຂີ້ເຫຍື້ອ. 12. ກໍ່ສ້າງບ່ອນຈອດລົດສຳຮອງ. 13. ກໍ່ສ້າງຂັ້ນໄດສຳລັບນັກທ່ອງທ່ຽວຍ່າງລົງໄປຫາຮ້ານອາຫານເຮືອແພ. 14. ກໍ່ສ້າງເຮືອແພສຳລັບນັກທ່ອງທ່ຽວຍ່າງໄປຫາຮ້ານອາຫານເຮືອແພ. 15. ປັບປຸງເສັ້ນທາງ ແລະ ຂົວພາຍໃນສຳລັບຄົນພິການ, ພ້ອມທັງຕິດຕັ້ງຮາວກັນຕົກ ເພື່ອໃຫ້ມີຄວາມສວຍງາມ, ແຂງແກ່ນທົນທານຕໍ່ສະພາບດິນຟ້າອາກາດ ແລະ ມີຄວາມປອດໄພ. 16. ຕິດຕັ້ງລະບົບນ້ຳປະປາ ແລະ ໄຟຟ້າ, ຕິດຕັ້ງໄຟເຍືອງທາງສຳລັບທາງຍ່າງພາຍໃນເຂດທ່າເຮືອ. 17. ປູກຕົ້ນໄມ້ໃຫ້ຮົ່ມ ແລະ ປູກຫຍ້າເພື່ອປັບປຸງສະຖານທີ່ທ່ອງທ່ຽວເປັນມິດຕໍ່ສິ່ງແວດລ້ອມ. 18. ຕິດຕັ້ງອ່າງບຳບັດນ້ຳເປື້ອນ ເພື່ອຮອງຮັບການບໍລິການຂອງຮ້ານອາຫານ ແລະ ເຮືອທ່ອງທ່ຽວ. ໂຄງການດັ່ງກ່າວໄດ້ສຳເລັດຕາມແຜນການທີ່ກຳນົດໄວ້ໃນວັນທີ 30 ຕຸລາ 2024 ເຊິ່ງເປັນການປະກອບສ່ວນທີ່ສຳຄັນຕໍ່ການພັດທະນາການທ່ອງທ່ຽວ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງວຽງຈັນ ກໍຄືຂອງ ສປປ ລາວ. ໂຄງການປັບປຸງໂຄງລ່າງພື້ນຖານສິ່ງອຳນວຍຄວາມສະດວກຢູ່ເຂດອ່າງນ້ຳງື່ມ 1 ນີ້ ຈະເຮັດໃຫ້ເຂດດັ່ງກ່າວກາຍເປັນຈຸດໝາຍປາຍທາງການທ່ອງທ່ຽວທີ່ດຶງດູດນັກທ່ອງທ່ຽວທັງພາຍໃນ, ພາກພື້ນ ແລະ ສາກົນ. ດ້ວຍການບໍລິຫານຄຸ້ມຄອງຢ່າງເອົາໃຈໃສ່, ການຈັດສັນພື້ນທີ່ ແລະ ການຈັດຕັ້ງປະຕິບັດລະບຽບການທີ່ໄດ້ລະບຸຢູ່ໃນແຜນແມ່ບົດພັດທະນາ ແລະ ຄຸ້ມຄອງການທ່ອງທ່ຽວ, ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1 ຈະກາຍເປັນຕົວແບບຂອງການຮ່ວມມືລະຫວ່າງພາກລັດ, ພາກທຸລະກິດ ແລະ ຊຸມຊົນທ້ອງຖິ່ນ.